ສະບາຍດີ, ມື້ນີ້ຊິພາພີ່ນ້ອງມາເຮັດເຂົ້າປຸ້ນນ້ຳຊີ້ນເນາະ. ສຳລັບສູດ ແລະ ວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ຂັ້ນຕອນທຳອິດ ເຮົາກໍຊິມາລວກຊີ້ນເນາະ, ຕົ້ມນ້ຳຟົດໆແບບນີ້ ແລ້ວກໍເອົາຊີ້ນລົງພີ່ນ້ອງ. ຊີ້ນນີ້ຂ້ອຍເອົາຊີ້ນພອຍແບບນີ້ ໂຕມັນຕິດເອັນເດີ້ ຫຼືວ່າຖ້າພີ່ນ້ອງຫາຊີ້ນອັນພື້ນທ້ອງມັນໄດ້ນະພີ່ນ້ອງ, ເຮົາກະໃສ່ຊີ້ນພື້ນທ້ອງມັນກະແຮງແຊບເນາະ ຫຼືວ່າຊິໃສ່ເອັນແກ້ວກະໄດ້ ແລ້ວແຕ່ເຮົາມັກເດີ້. ຊີ້ນນີ້ຂ້ອຍໃສ່ອັນໂລເຄິ່ງ ນີ້ພີ່ນ້ອງ ເອົາລວກ ເຫັນບໍ່ ມັນຊິມີນ້ຳເມືອກເປື້ອນມັນອອກມາແບບນີ້ ປະມານ 2 ນາທີເດີ້ ລວກຄົນໄປຄົນມາເດ້ ປະມານນີ້. ບາດນີ້ເຮົາກໍຊິເອົາຂຶ້ນເນາະພີ່ນ້ອງ ແລ້ວກໍເອົາໄປລ້າງນ້ຳເຢັນເນາະ. ບາດນີ້ເຮົາກໍຊິມາຊອຍຊີ້ນເນາະ, ຊອຍເຮັດອັນຕອນບາງໆ ຫຼືວ່າຊິເຮັດຕອນນ້ອຍຕອນໃຫຍ່ກໍແລ້ວແຕ່ເນາະ. ເວລາເຮົາຊອຍຊີ້ນ ເຮົາຕ້ອງຊອຍຂວາງແບບນີ້ພີ່ນ້ອງ ມັນຈຶ່ງບໍ່ຫຍາບ ຕັດເສັ້ນມັນນະ. ໃນເມື່ອເຮົາຊອຍແລ້ວລຽບຮ້ອຍ ບາດນີ້ເຮົາກໍຊິເອົາໄປຂົ້ວເນາະ, ຂົ້ວໃຫ້ອັນນ້ຳນົວຊີ້ນມັນອອກ ແລ້ວເຮົາຈຶ່ງເອົານ້ຳໃສ່, ໃສ່ໃບຂີ້ຫູດລົງໄປ, ຫົວສີໄຄ, ຫົວສີໄຄນີ້ສອງຫົວເດີ້, ໃບຂີ້ຫູດປະມານສີ່ຫ້າໃບນີ້ແຫຼະ, ໃສ່ຂ່າລົງໄປສີ່ຫ້າປຽງ. ຂົ້ວຊີ້ນໃຫ້ມັນສຸກກ່ອນເນາະ ໃຫ້ອັນນ້ຳນົວມັນອອກພີ່ນ້ອງ, ເຮົາຈຶ່ງເອົານ້ຳລົງ. ໃສ່ເກືອລົງໄປ, ເກືອນີ້ໃສ່ອັນໜຶ່ງບ່ວງແກງກ່ອນເດີ້, ໃສ່ເທື່ອລະໜ້ອຍເອົາ. ນີ້ພີ່ນ້ອງ ເຮົາຂົ້ວຊີ້ນຈົນມັນຫອມແບບນີ້ ເຫັນບໍ່? ຖືວ່າໄດ້ແລ້ວ, ບາດນີ້ກໍຊິເອົານ້ຳລົງເນາະ. ນ້ຳນີ້ໃສ່ປະມານ 2 ລິດເດີ້. ບາດນີ້ເຮົາກໍຕົ້ມຈົນຊີ້ນມັນສຸກເປື່ອຍພຸ້ນແຫຼະພີ່ນ້ອງ. ອັນນີ້ກໍຊິແມ່ນໜໍ່ໄມ້ເນາະ, ໜໍ່ໄມ້ກະປ໋ອງເດີ້ພີ່ນ້ອງ. ຕົ້ມກ່ອນແລ້ວເຮົາຈຶ່ງເອົາໄປໃສ່ໃນໝໍ້ນຳເຂົ້າປຸ້ນເຮົາເນາະ, ຢ້ານມັນສົ້ມນະພີ່ນ້ອງ. ນີ້ຂ້ອຍໃສ່ແບບນີ້ເດີ້ ໜໍ່ໄມ້ຍີ່ຫໍ້ນີ້. 20 ນາທີຜ່ານໄປ ໜໍ່ໄມ້ເຮົາມັນກະຈືດດີແລ້ວ, ບາດນີ້ເຮົາກໍຊິເອົາຂຶ້ນເນາະ ໄປນອກໃສ່ນ້ຳເຢັນ ຫຼືວ່າໄປລ້າງເນາະ. ແລ້ວບາດນີ້ກໍເອົາໄປໃສ່ໃນນ້ຳເຂົ້າປຸ້ນເຮົາເນາະ ຫຼືວ່ານ້ຳຕົ້ມຊີ້ນເຮົາ, ໃສ່ລົງໄປຕົ້ມນຳກັນແບບນີ້ພີ່ນ້ອງ. ຕໍ່ໄປເຮົາກໍຊິມາຕຳນ້ຳໜ້າເຂົ້າປຸ້ນເນາະ, ໃສ່ຫົວສີໄຄລົງໄປໜຶ່ງຫົວ, ຂ່ານີ້ 20 ກຳ. ໃນເມື່ອເຮົາຕຳຫົວສີໄຄກັບຂ່າແຫຼກດີແລ້ວ, ບາດນີ້ເຮົາກໍໃສ່ກະທຽມລົງໄປເນາະ, ກະທຽມນີ້ໃສ່ຫົວໜຶ່ງເດີ້, ຕຳໃຫ້ມັນມຸ່ນລະອຽດ. ຕຳກະທຽມມຸ່ນລະອຽດດີແລ້ວກໍໃສ່ຫອມບົ່ວແດງລົງໄປ, ຫອມບົ່ວແດງນີ້ໃສ່ຫົກຫົວເດີ້ພີ່ນ້ອງ. ບາດນີ້ກໍຕຳໃຫ້ມັນມຸ່ນລະອຽດເຂົ້າກັນ. ໃນເມື່ອເຮົາຕຳພໍມຸ່ນລະອຽດດີແລ້ວກໍໃສ່ກະປິລົງໄປ, ກະປິນີ້ໃສ່ໜຶ່ງບ່ວງກາເຟເດີ້. ຕໍ່ໄປເຮົາກໍຊິໃສ່ອັນໝາກເຜັດຜົງເນາະ ຫຼືວ່າອັນໝາກເຜັດໜ້າເຂົ້າປຸ້ນນະ ຫຼືວ່າຜົງປາບຣິກາເນາະ. ເດ ຂ້ອຍໃສ່ແບບນີ້, ເຜັດຜົງເກົາຫຼີນະພີ່ນ້ອງ, ມັນຈະແດງງາມຄືໝາກເຜັດບ້ານເຮົາ. ໃສ່ສອງບ່ວງເດີ້. ບ່ວງພຸ້ນໆແບບນີ້ເລີຍ. ບາດນີ້ເຮົາກໍຕຳໃຫ້ມັນເຂົ້າກັນເນາະ. ນີ້ພີ່ນ້ອງ ໃນເມື່ອເຮົາຕຳມັນມຸ່ນລະອຽດເຂົ້າກັນດີປະມານນີ້, ແລ້ວບາດນີ້ເຮົາກໍຈະເອົາໄປຜັດເນາະ. ຕັ້ງໝໍ້ແລ້ວກໍໃສ່ນ້ຳມັນລົງໄປປະມານສອງບ່ວງແກງເນາະ. ໃນເມື່ອນ້ຳມັນມັນຮ້ອນແລ້ວ ເຮົາກໍເອົາອັນນ້ຳໜ້າເຂົ້າປຸ້ນລົງໄປຜັດເນາະ, ຜັດໃຫ້ມັນຫອມກ່ອນ. ອັນນີ້ກໍຊິແມ່ນໝາກເລັ່ນເນາະ, ໝາກເລັ່ນນີ້ຂ້ອຍໃສ່ແຕ່ເນື້ອມັນເດີ້ພີ່ນ້ອງ, ໃສ່ແຕ່ຊີ້ນມັນນະ, ໃສ່ແຕ່ເປືອກມັນແບບນີ້. ແບບນີ້ກໍຊອຍເນາະ. ຜັດໄປຈົນໝາກເລັ່ນມັນສຸກພຸ້ນລະພີ່ນ້ອງ, ຈົນມັນເປື່ອຍ. ໃນເມື່ອເຮົາຜັດໝາກເລັ່ນມັນກະເປື່ອຍສຸກດີແລ້ວ, ນ້ຳໜ້າເຂົ້າປຸ້ນກະເລີ່ມອອກແລ້ວ. ບາດນີ້ເຮົາກະຊິໃສ່ແປ້ງນົວລົງໄປເນາະ. ແປ້ງນົວນີ້ຂ້ອຍໃສ່ສອງບ່ວງເດີ້, ສອງບ່ວງກາເຟ. ມັກຫຼາຍໃສ່ຫຼາຍ, ບໍ່ມັກກໍບໍ່ຕ້ອງໃສ່ເນາະ. ຂ້ອຍຊິໃສ່ນ້ຳຕານໜ້ອຍໜຶ່ງ, ນ້ຳຕານນີ້ຂ້ອຍໃສ່ໜຶ່ງບ່ວງແກງເດີ້. ຂ້ອຍກິນນ້ຳຕານໂຕນີ້ພີ່ນ້ອງ, ນ້ຳຕານໝາກພ້າວ. ແລ້ວບາດນີ້ກໍຜັດໃຫ້ເຄື່ອງມັນເຂົ້າກັນເນາະ. ແລ້ວກໍເອົານ້ຳຊຸບ ຫຼືວ່ານ້ຳອັນເຂົ້າປຸ້ນ ຫຼືວ່ານ້ຳຊີ້ນເຮົາລົງໄປໜ້ອຍໜຶ່ງເນາະ. ເຄີ່ຍໄປປະມານ 5 ນາທີ ແລ້ວບາດນີ້ເຮົາກໍ ເອົາລົງໃນໝໍ້ນ້ຳເຂົ້າປຸ້ນເຮົາເລີຍເນາະ. ບັດນີ້ເຮົາກໍໃສ່ນ້ຳປາລົງໄປຫົກບ່ວງ ຊີມເອົາເດີ ເພາະວ່າເຮົາໃສ່ເກືອຕອນທຳອິດລົງໄປແລ້ວເນາະ. ບັດນີ້ຂ້ອຍໃສ່ອັນລູກຊີ້ນພີ່ນ້ອງ ລູກຊີ້ນປາ ລູກຊີ້ນໝູ ລູກຊີ້ນເນື້ອກໍໄດ້ເນາະ. ຂ້ອຍມີລູກຊີ້ນປາ ຂ້ອຍໃສ່ເຄິ່ງກິໂລ ຕົ້ມໃຫ້ມັນສຸກ. ອັນນີ້ເຮົາຊິມາລວກອັນກ້ອນເລືອດເນາະພີ່ນ້ອງ ຕົ້ມນ້ຳຟົດໆ ແລ້ວເອົາໃບຂີ້ຫູດລົງ. ກ້ອນເລືອດນີ້ຂ້ອຍໃສ່ອັນແພັກໜຶ່ງເດີພີ່ນ້ອງ ເລືອດໝູ. ເຂົາຕົ້ມສຸກແລ້ວ ມີແຕ່ເຮົາລວກຊື່ໆ ລ້າງຄວາມຄາວມັນອອກເນາະ. ບໍ່ຕ້ອງລວກດົນ ປະມານນາທີໜຶ່ງລະ. ໃນເມື່ອເຮົາລວກເລືອດໄດ້ແລ້ວ ບັດນີ້ເຮົາກໍຊິເອົາໄປໃສ່ໃນໝໍ້ນ້ຳເຂົ້າປຸ້ນເຮົາເນາະ. ຄັກຂະໜາດພີ່ນ້ອງ ເນື້ອລ້ວນໆ ເຂັ້ມຂຸ້ນ ຊີ້ນເຕັມເລີຍ. ລົດຊາດຊີມເອົາເດີພີ່ນ້ອງ. ໂຕທີ່ຂ້ອຍປຸງຫັ້ນ ມັນຈະອອກຫວານໜ້ອຍໜຶ່ງ ນົວ ເຄັມໜ້ອຍໜຶ່ງເນາະ ພໍດີກິນສຳລັບຂ້ອຍ. ແຕ່ວ່າຄົນເຮົາກິນບໍ່ຄືກັນເນາະ ເຮົາຕ້ອງປຸງຕາມລົດຊາດເຮົາມັກເຮົາກິນນະພີ່ນ້ອງ. ປ້າ ເຕັມໝໍ້ເລີຍ. ມາເດີ ມາເດີພີ່ນ້ອງ. ບັດນີ້ເຮົາກໍຕົ້ມຕື່ມອີກປະມານ 5 ນາທີເນາະ ໃຫ້ເຄື່ອງມັນເຂົ້າກັນ ແລ້ວກໍມອດເລີຍ. ໄດ້ແລ້ວພີ່ນ້ອງ ປິດໄຟ. ປ້າ ເບິ່ງ ເຂັ້ມຂຸ້ນຂະໜາດ. ເຂົ້າປຸ້ນນ້ຳຊີ້ນ ໃສ່ຜັກກະຫຼ່ຳລົງໄປ ແຄຣອດ ຖົ່ວງອກ ຫອມລາບ ເຂົ້າປຸ້ນ. ນີ້ເຮົາກໍຕັກນ້ຳໃສ່ເນາະ ມັກຫຼາຍມັກໜ້ອຍກໍຈັດໄປເນາະ ໃສ່ຕາມໃຈເຮົາມັກພີ່ນ້ອງ. ເປັນຕາແຊບບໍ່ ເຂົ້າປຸ້ນນ້ຳຊີ້ນ? ນ້ຳຊຸບມັນຈະອອກນົວຫວານ ມັນຈະບໍ່ຫວານຫຼາຍພີ່ນ້ອງ ແລ້ວແຕ່ຜູ້ມັກເນາະ ບາງຄົນກໍອາດຊິມັກຫວານເນາະ ປຸງຕາມລົດຊາດເຮົາກິນເດີ. ສຳລັບມື້ນີ້ຂໍລາໄປກ່ອນ ພົບກັນໃນຄລິບຕໍ່ໄປ. ຖ້າມັກກໍກົດໄລ ຖືກໃຈກໍກົດແຊໃຫ້ໄດ້ເດີ. ສະບາຍເລີ ບາຍບາຍ.